ອັນນີ້ເຮົາກຳລັງເດີນທາງໄປເຮືອນເອື້ອຍເພິ່ນເນາະ ເພິ່ນມາປຸກເຮືອນຜູ້ດຽວຢູ່ພີ້. ເຮົາຊິໃຫ້ເບິ່ງບັນຍາກາດ. ອັນນີ້ເປັນບັນຍາກາດ ພໍດີເຮົາເອົາລົດ ລົດເຮົາມາຮອດແຕ່ບ່ອນນີ້ ບໍ່ສາມາດເຂົ້າຫາເຮືອນເພິ່ນໄດ້ເນາະ. ສ່ວນເຮືອນພວກອື່ນໆກໍຈະຢູ່ລຸ່ມ ແຕ່ວ່າເອື້ອຍເພິ່ນມາຕັ້ງຢູ່ນີ້ ເພິ່ນມາຢູ່ເພິ່ນຜູ້ດຽວ. ດຽວເຮົາໄປເບິ່ງວ່າເປັນແນວໃດເຮືອນຂອງເພິ່ນ. ໂອ້ ລົງໄປລຸ່ມ ເພິ່ນຢູ່ຜູ້ດຽວ. ວິວດີສົມຄວນ. ມາຮອດແລ້ວ ໃນທີ່ສຸດກໍມາຮອດເຮືອນຂອງເພິ່ນ. ເພິ່ນມາຕັ້ງຜູ້ ບໍ່ມີໄຟຟ້າເນາະ ໄຟຟ້າບໍ່ມີ. ຢູ່ນັ້ນກໍຊິແມ່ນບ່ອນເພິ່ນອາບນ້ຳ. ໂອ້ ເຮືອນເພິ່ນງາມແທ້. ອັນນີ້ເປັນບ່ອນເກັບນ້ຳເນາະ ຄັນໄດລົງເຮືອນ. ໂອ້ ເພິ່ນຕັກນ້ຳຢູ່ບ່ອນນີ້ເນາະ ໄປໃຊ້ນີ້.